ສະບາຍດີ FC ເຊື້ອສາຍລາວ ແລະ ຕ່າງປະເທດທີ່ເຄົາລົບ ແລະ ນັບຖື. ມື້ນີ້ກໍມີແນວຢາກເວົ້າຢາກວ່າ ເພື່ອໃຫ້ສັງຄົມລາວຮູ້ນຳ. ຄືເລື່ອງຢາກເວົ້ານີ້ກໍແມ່ນເລື່ອງການຈັດຕັ້ງນີ້ລະ. ການຈັດຕັ້ງອັນນີ້ກໍແມ່ນ ຫຼັງຈາກໄອສ໌ເພິ່ນນີ້ ລັດຖະບານອາເມລິກາໄດ້ສົ່ງຄົນລາວກັບປະເທດລາວເນາະ. ບາງອັນກໍອາດຊິມີບາງບຸກຄົນໄດ້ຖືກໄປຕ່າງປະເທດ ຊິບໍ່ແມ່ນລາວກໍອາດຊິມີ ແຕ່ວ່າເຮົາເອງຍັງບໍ່ມີຂໍ້ມູນຮູ້ລະອຽດ. ຄັນມີແນວໃດກໍຢາກເອົາມາລົມສູ່ຟັງ ກ່ຽວກັບເລື່ອງເພິ່ນສົ່ງຄົນລາວກັບປະເທດນີ້ ໂດຍສະເພາະໄດ້ເວົ້າໃນຄລິບທຳອິດແລ້ວ ແລ້ວມາຕໍ່ຍອດ ອັນຕໍ່ຍອດແລ້ວມັນກໍພວງມາໃສ່ເລື່ອງການຈັດຕັ້ງ. ດຽວນີ້ກໍຖືວ່າມີຂ່າວດີ ກໍແມ່ນທາງເຊື້ອຊາດລາວຢູ່ສະຫະລັດອາເມລິກາໄດ້ມີການປະສານ ແລ້ວກໍອອກແນວຄິດແນວເຫັນຮ່ວມກັນ ໂອເຄ ເພື່ອເຮັດໃຫ້ organization ນີ້ເກີດຂຶ້ນ ເພື່ອຊ່ວຍເຫຼືອພວກທີ່ເຊື້ອຊາດລາວທີ່ຖືກຈັບໄປລາວຫັ້ນ. ດັ່ງນັ້ນແລ້ວເພິ່ນຈຶ່ງໄດ້ຮວບໂຮມເອົາ ຄັນຊິເວົ້າແລ້ວແມ່ນສະມາຄົມ ຫົວໜ້າສະມາຄົມ ປະທານສະມາຄົມຕ່າງໆ ຫຼືບຸກຄົນທີ່ມີແນວຄິດນັ້ນແຫຼະ ຮັກບ້ານເກີດ ເວົ້າສະຫຼຸບແລ້ວນະ. ດັ່ງນັ້ນແລ້ວກໍຊິມີຫຼາຍທ່ານທີ່ເຂົ້າມາຮ່ວມ ໂດຍສະເພາະເພິ່ນກໍມີທັງລາວລຸ່ມ ພວກຊົນເຜົ່າມົ້ງ ເຜົ່າຂະມຸ ເຜົ່າມ້ຽນ ເຜົ່າໄທດຳ ແລ້ວກໍມີຫຼາຍໆເຜົ່າ ເຜົ່າລື ເຜົ່າຫຍັງ. ດັ່ງນັ້ນການຈັດຕັ້ງຂຶ້ນມານີ້ກໍແມ່ນເຮັດມາໄດ້ປະມານໄດ້ 2-3 ທິດລະ. ເບື້ອງຕົ້ນກໍຊິແມ່ນເລື່ອງເຮັດເລື່ອງ bylaw ເລື່ອງຈຸດປະສົງເປັນທາງດ້ານກົດໝາຍຢູ່ໃນສະຫະລັດອາເມລິການີ້ເນາະ. ຕໍ່ມາຫຼັງຈາກໄດ້ແລ້ວ ແລ້ວກໍມາຜ່ານ ແລ້ວກໍເພິ່ນກໍໄດ້ຍື່ນເຂົ້າໄປ ກໍຖືວ່າທາງ bylaw ນະ ແມ່ນການຈັດຕັ້ງໄດ້ລຽບຮ້ອຍລະ. ມາເປັນສ່ວນການຈັດຕັ້ງ ການຈັດຕັ້ງມັນກໍມີຂໍ້ 1 ຂໍ້ 2 ຂໍ້ 3 ເນາະ ເວົ້າເຖິງທີ່ຢູ່ ເວົ້າເຖິງຊື່ ດັ່ງນັ້ນແລ້ວເວົ້າເຖິງຄະນະບໍລິຫານເນາະ. ອັນນີ້ມື້ນີ້ຢາກມາເວົ້າສອງສາມປະເດັນ. ການຈັດຕັ້ງນີ້ເກີດຂຶ້ນໄດ້ກໍຍ້ອນທ່ານຄຳຜຸຍ ມະນີແສງຫັ້ນແຫຼະ ເພາະວ່າເພິ່ນຖືກລັດຖະບານລາວແຕ່ງຕັ້ງເປັນຜູ້ຕາງໜ້າສູນກາງລາວສ້າງຊາດ ຢູ່ໃນສະຫະລັດອາເມລິກາ ໂດຍມີສອງຄົນບໍ. ແຕ່ວ່າຜູ້ທີສອງຫັ້ນນະ ຂ້າພະເຈົ້າເອງກໍບໍ່ແນ່ ຄືວ່າມີແມ່ນທ່ານ ດຣ. ແຊມ ເປັນຄົນເຜົ່າມົ້ງຢູ່ເຟຣສໂນ. ອັນນີ້ກໍຄັນຜິດກໍຂໍໂທດເດີ ຄັນວ່າເພິ່ນໄດ້ປ່ຽນໄປແລ້ວ ແລະ ປະສານກັນກັບຫຼາຍໆທ່ານ ຫຼາຍໆຊົນເຜົ່າ ຫຼາຍປະທານ ຊິເປັນປະທານອີ່ສັງຕ່າງໆ ທົ່ວໃນອາເມລິການີ້ ທີ່ເຫັນວ່າມີຈິດໃຈຢາກຊ່ອຍຊາດບ້ານເມືອງ ຊ່ອຍເຊື້ອຊາດລາວ ຊ່ອຍແບ່ງເບົາພາລະຂອງລັດຖະບານລາວ ຕ່າງສ້າງກຸສົນສ້າງບຸນຫັ້ນລະ ຄັນຊິເວົ້າລວມແລ້ວ. ດັ່ງນັ້ນແລ້ວ ການຈັດຕັ້ງອັນນີ້ໄດ້ຕັ້ງຂຶ້ນແລ້ວ ຕັ້ງຂຶ້ນແລ້ວນີ້ ໂດຍໃຊ້ຊື່ຮັກບ້ານເກີດ. ເຫັນວ່າມີຮັກບ້ານເກີດນີ້ກໍຫຼາຍຄົນ ທັງຄະນະທີ່ມາຮ່ວມມື້ນັ້ນການປະຊຸມນີ້ ຕາມຄະນະຂ້າພະເຈົ້າໄດ້ອ່ານແລະເບິ່ງ ບໍ່ຜິດ ມີ 16 ທ່ານເຂົ້າກ່ຽວກັບເລື່ອງອັນນີ້ ໂດຍມີຜູ້ບຸກຄົນສຳຄັນທາງດ້ານທຸລະກິດແດ່ ທາງດ້ານເຊື້ອຊາດ ຊົນເຜົ່າແດ່ຫັ້ນນະ. ສ່ວນຕົວຂ້າພະເຈົ້າກໍຖືກເຊີນເຂົ້າຮັບຟັງ ກໍຍັງບໍ່ໄດ້ແຕ່ງຕັ້ງຫຍັງດອກ ເຊີນເຂົ້າຮັບຟັງ ແລ້ວກໍອອກແນວຄິດແນວເຫັນ ແລະ ການຈັດຕັ້ງນີ້ຫັ້ນໄດ້ຜ່ານພົ້ນໄປ ແລ້ວກໍບ້ານເກີດນີ້ ຮັກບ້ານເກີດນີ້ກໍຖືວ່າຄະນະໄດ້ຕົກລົງເອົາແລ້ວເນາະ ເຖິງຂັ້ນ ແລ້ວກໍຕໍ່ມາກໍມາເວົ້າເລື່ອງໂລໂກ້ ໂລໂກ້ກໍເຫັນວ່າຜ່ານແລ້ວ ສີຂອກສີຂາວ ໂລໂກ້ຕັ້ງບ່ອນນີ້ ກໍເຫັນວ່າທັງຄະນະ ທັງສອງຄະນະນີ້ເປັນຜູ້ຕົກລົງຮັບຊາບ ແລ້ວກໍເຫັນພ້ອມນຳກັນເປັນເອກະສັນ. ສະນັ້ນລະມາເວົ້າເລື່ອງການຈັດຕັ້ງນີ້ ທ່ານຄຳຜຸຍ ມະນີແສງນີ້ ເພິ່ນເປັນປະທານຜູ້ປຶກສາທາງດ້ານຮັກບ້ານເກີດ ພ້ອມດ້ວຍຄະນະ ຄະນະລະມີປະມານເກົ້າຄົນ ຜູ້ປຶກສາທາງຄະນະບໍລິຫານນີ້ ຕາມຂ້າພະເຈົ້າຈື່ບໍ່ຜິດນີ້ປະມານເຈັດ ໂດຍມີປະທານນັ້ນນະ ຊື່ທ່ານນັ້ນນະ ແສງສຸແວງ ເປັນຄົນເຜົ່າມົ້ງຢູ່ລັດມິນນີໂຊຕາເນາະ. ບັດນີ້ທາງລອງປະທານໃນສີ່ທ່ານນີ້ ເຂົາເຈົ້າຂໍສະຫງວນຊື່ ສະຫງວນສິດກ່ອນ ເພາະວ່າເພິ່ນອາດຊິບໍ່ທັນໄດ້ໃຫ້ມີການເປີດເຜີຍ ແຕ່ວ່າບາງບຸກຄົນນີ້ ພ້ອມດ້ວຍຄະນະເພິ່ນນັ້ນ ທາງບໍລິຫານນີ້ ຂ້າພະເຈົ້າເອງກໍນຳເອົາມາເວົ້າ ກໍຍ້ອນວ່າອົດບໍ່ຢາກໄດ້ ຢາກເວົ້າສູ່ພີ່ນ້ອງຟັງວ່າ ພວກເຮົາຜູ້ທີ່ຖືກໄພຖືກນັ້ນ ບໍ່ໄດ້ນິ່ງນອນໃຈດອກ ເພາະວ່າເຮົາມາຢູ່ນຳກັນຢູ່ສະຫະລັດອາເມລິກາ ເຮົາກໍເຄີຍຜ່ານສູນມາ ເຄີຍຜ່ານຄວາມທຸກມາ ມາຢູ່ນີ້ກໍເພື່ອຊິເປັນຝັ່ງເປັນຝາ ກໍແມ່ນສູ້ຊົນອົດທົນ ຜູ້ລາງຄົນກໍຊອກຈັອບເຮັດວຽກ. ໂອເຄ ໃຜເຄີຍຢູ່ອາເມລິກາແລ້ວກໍຊິຮູ້ວ່າເວລານີ້ເປັນຂອງສຳຄັນ ມີຄ່າສຳລັບຊີວິດຂອງແຕ່ລະຄົນ. ດັ່ງນັ້ນ ການທີ່ເຫັນຜູ້ໃດຜູ້ໜຶ່ງຖືກຮ້ອງໄຫ້ຂຶ້ນມາແລ້ວຖືກແບບຊີ້ຫັ້ນນະ ພວກເຮົາຄົນລາວ ເຊື້ອຊາດລາວ ເຮົາກໍບໍ່ຄວນນອນທັບສິດ. ອັນໃດທີ່ເຮົາມີສິດເວົ້າໄດ້ ເຮັດໄດ້ ເຮົາກໍພາກັນເຮັດຫັ້ນນະ. ສ່ວນດັ່ງນັ້ນແລ້ວ ໄຕ່ຂຶ້ນມາແລ້ວ ບາດນີ້ໄດ້ເສື້ອໃສ່ສີຂາວ ໂອ້ ໂລໂກ້ງາມຢູ່ໃດ໋ ຄັກຢູ່ ຂ້ານ້ອຍກໍມັກນຳຢູ່ ເສື້ອນີ້. ໂອເຄ ໂຊ ດັ່ງໄດ້ເສື້ອມາແລ້ວ ບາດນີ້ເພິ່ນກໍ ທາງປະທານ ໂອ້ ໃຈກວ້າງຂວາງເດ້ ປະທານເຮົານີ້ ເພິ່ນຮັບເປັນສະປອນເຊີຕົວະ ເສື້ອນີ້ ມາແຈກຈ່າຍໃຫ້ຄະນະຜູ້ປຶກສາທັງໝົດ ແລະກະຄະນະບໍລິຫານທັງໝົດເນາະ ຄືວ່າປະມານ 20 ຫຼື 30 ໂຕໄດ໋ ຂ້ານ້ອຍເບິ່ງນີ້. ດັ່ງນັ້ນກໍຂໍຂອບໃຈທາງປະທານເຮົາແດ່ ທ່ານສຸສະແຫວງ ທີ່ເສຍສະຫຼະກ່ອນໝູ່ກ່ອນຄູ່ເນາະ. ສ່ວນທາງດ້ານການແຕ່ງຕັ້ງນີ້ ຂ້າພະເຈົ້າຈະບໍ່ລົງເລິກພໍດີເທວ ເພາະວ່າເລື່ອງນີ້ມັນເປັນເລື່ອງພາຍໃນຂອງອັນນັ້ນ organization ຂອງຮັກບ້ານເກີດ. ຂໍເປີດເຜີຍແຕ່ປະທານ ຜູ້ປຶກສາກັບຄະນະກໍບໍ່ສາມາດເປີດເຜີຍໄດ້ເທື່ອ ແລະ ປະທານນັ້ນ ບໍລິຫານ ທ່ານສຸສະແຫວງ ສາມາດເປີດໄດ້ ແຕ່ຄະນະບໍລິຫານກໍຍັງບໍ່ສາມາດເປີດໄດ້ເທື່ອ. ສ່ວນນັ້ນກໍສະຫງວນ ແຕ່ວ່າມີມື້ໜຶ່ງກໍມີລະ ຈັກໜ້ອຍກໍເສື້ອຂຶ້ນມາ ແລ້ວມີ ຂ້ານ້ອຍລົງໂພສເສື້ອນັ້ນ ໂລໂກ້ແມ່ນຫຍັງ ກໍມີຄົນແທັກມາວ່າຢາກໄດ້ ຢາກໃສ່ນຳເພິ່ນຢູ່ເດ້. ເຮົາກໍບໍ່ໄດ້ ເຮົາກໍຮັກບ້ານເກີດຄືກັນ ແຕ່ວ່າບໍ່ໄດ້ຮ່ວມຫັ້ນນະ. ອັນນີ້ທາງນີ້ກໍຕອບໄປ ຫ້ວຍ ເບິ່ງກ່ອນວ່າເພິ່ນ ອັນນີ້ເພິ່ນ ອັນໂດເນດກໍແມ່ນເດ້ ໂດເນດໃຫ້ພວກຄະນະ ວ່າຊັ້ນ. ຄັນແມ່ນວ່າມີຄົນຢາກໄດ້ຫຼາຍ ລາງເທື່ອເພິ່ນກໍຊິອໍເດີບໍ ຫຼືວ່າບາງເທື່ອອາດຊິເປັນອໍເດີ ອັນ 12 ໂຕບໍ ຊິ 24 ໂຕໄປຊັ້ນ. ແຕ່ວ່າບ່ອນນັ້ນຮັບຜິດຊອບນີ້ກໍແມ່ນຜູ້ໃດ ປະທານເຕະບານນັ້ນ ຢູ່ທາງອັນນັ້ນ ເທນເນຊີພຸ້ນ ເພິ່ນຊິຈັດຂຶ້ນເດືອນ 8 ວັນທີ 23 ນີ້ເດ້. ກໍຢາກເຊີນຄະນະເຮົາທັງໝົດຫັ້ນແຫຼະໄປ. ໂຊ ດັ່ງນັ້ນແລ້ວກໍມີຫຼາຍອັນດີ ແລ້ວກໍຢາກຊ່ອຍ ແຕ່ວ່າເລື່ອງທັງໝົດແທ້ ທາງແຜນການຕ່າງໆນີ້ຫັ້ນ ຈຸດປະສົງນີ້ເພິ່ນກໍແມ່ນວ່າຢາກຊ່ອຍພວກເຊື້ອຊາດລາວທີ່ຖືກອັນໄອສ໌ຈັບເມືອເມືອງລາວເປັນໂຕສຳຄັນ ແລະ ອັນທີສອງມາກໍອາດຊິມີສອງສາມຢ່າງ ທາງດ້ານການສຶກສາ ທາງດ້ານການແພດ ອີ່ຫຍັງຕ່າງໆ ຫຼືວ່າ ອັນນີ້ເຮົາເວົ້າລ່ວງໜ້າບໍ່ໄດ້ ມັນມີຈຸດປະສົງຢູ່ໃນນັ້ນຂອງບາຍລໍເພິ່ນນັ້ນນະ. ສ່ວນດັ່ງນັ້ນແລ້ວຕ້ອງໄດ້ໄປອ່ານກ່ຽວກັບເລື່ອງຈຸດປະສົງ ແລະ ແຜນການຂອງເພິ່ນລະອຽດ ເຮົາຈຶ່ງມາຄ່ອຍເວົ້າໄດ້. ເພິ່ນອາດຊິເຮັດເປັນພາສາອັງກິດແດ່ ແລ້ວກໍພາສາລາວອີກຊັ້ນນະ ເພາະວ່າຕ້ອງໄດ້ໃຫ້ມີສອງພາສາ. ສ່ວນທາງນັ້ນນະ ຢ່າງໃດກໍຕາມ ສ່ວນຕົວກໍຂໍຂອບອົກຂອບໃຈທາງທ່ານ ຄຳຜຸຍ ມານີແສງ ນະ ປະທານຜູ້ປຶກສາເນາະ ທີ່ເປັນການລິເລີ່ມທາງດ້ານແນວຄິດ ແລ້ວກໍທ່ານສຸແຫວງ ທ່ານ ຄືວ່າມີທ່ານ ສີສົມບັດ ອີກຜູ້ໃດ ຢູ່ທາງ ເພິ່ນຢູ່ລັດອິລິນອຍຕິນີ້ນະ ຊິກາໂກນະ ແຕ່ວ່າເພິ່ນເປັນເຈົ້າຂອງອັນນັ້ນນະ ເຊັນຟີລາເດ້ ຫໍ່ໃຫຍ່ໆ ທີ່ຫໍ່ໃຫຍ່ໆ ຢູ່ເມືອງລາວ ຂ້ານ້ອຍໄດ້ໄປດອງເປັນສອງເທື່ອສາມເທື່ອ ເພິ່ນບອກ ໂອ້ ໃຫຍ່ແທ້ ເພິ່ນເຮັດນະ ເພິ່ນຍັງມີໂຄງການຫຼາຍອັນອີກ ປ່ອຍເງິນກອບເງິນກູ້ ເພິ່ນກໍເຂົ້າມາສະໜັບສະໜູນນຳເດ້. ຢູ່ທາງລາວພຸ້ນ ເພິ່ນເອງກໍຊິພະຍາຍາມຊ່ອຍເຫຼືອເທົ່າທີ່ຈະຊ່ອຍໄດ້ ເພິ່ນກໍວ່າຊັ້ນນະ. ເພິ່ນກໍເປັນ ດີໃຈທີ່ວ່າທີ່ມີຜູ້ນັກທຸລະກິດຫຼາຍຄົນເຂົ້າມາ ທ່ານ ຜູ້ໜຶ່ງຄືມີທ່ານສົມຄິດ ພີລະວົງ ອີກເດ້. ເພິ່ນນີ້ກໍມີເປັນນັກທຸລະກິດຢູ່ທາງລັດວິສຄອນຊິນ ເພິ່ນຢູ່ນີ້ ເຫັນບໍ່? ກໍມີຫຼາຍທ່ານ ກໍຊິເປີດສອງສາມທ່ານຊະ ທັງໝົດມີ 16 ທ່ານ ທັງສະພາ ທັງຜູ້ປຶກສານັ້ນ ແລະກໍຜູ້ບໍລິຫານຫັ້ນນະ. ສ່ວນນັ້ນແລ້ວນີ້ ອັນອື່ນແທ້ຍັງບໍ່ມີຫຍັງ ຖ້າວ່າອັນໃດມີຄວາມຄືບໜ້າ ຫຼືວ່າມີການຈັດຕັ້ງເປັນທີ່ຮຽບຮ້ອຍແລ້ວ ຂ້າພະເຈົ້າຈະເອົາລົງຢູ່ໃນເຟສບຸກ ລາຍຊື່ຕ່າງໆ ເພາະວ່າເພິ່ນມອບໃຫ້ຂ້ານ້ອຍ ໃຫ້ຜູ້ຂ້ານີ້ເປັນ ເພາະຂ້ານ້ອຍເຮັດສ່ວນຕົວ ແລະເຮັດຢູທູບເບີ ສ່ວນນັ້ນແຫຼະເພິ່ນກໍຊິປັບປຸງມາຫຍັງຊ່ອຍ ພວກໄອທີກໍຊິເຂົ້າມາຊ່ອຍກ່ຽວກັບເລື່ອງຢູທູບນີ້ອີກ ແລ້ວກໍໃຫ້ເປັນກະບອກສຽງໃຫ້ຮັກບ້ານເກີດເຮົາອີກອັນທາງເລືອກໜຶ່ງຫັ້ນນະ. ແຕ່ວ່າສ່ວນຕົວແລ້ວມີ ສ່ວນຫຼາຍຫຼິ້ນມີແຕ່ຢູທູບກັບເຟສບຸກ ອັນເລື່ອງລາຍ ເລື່ອງຕິກຕັອກ ເລື່ອງອິນສະຕາແກຣມ ອີ່ຫຍັງໃນເອັກນີ້ ມັນນີ້ຂ້າພະເຈົ້າອັນປິດໝົດແລ້ວ ເພາະວ່າມັນຫຼາຍອັນໂພດ ທີ່ເຮົາບໍ່ມີຄວາມສາມາດຊິເຮັດໄດ້ ເພາະວ່າເວລານີ້ມັນກະມີຢູ່ ແຕ່ວ່າມັນກະທາງດ້ານຄອບຄົວ ທາງດ້ານຍາດພີ່ນ້ອງ ອັນຫັ້ນນີ້ ບຸນຫັ້ນບຸນນີ້ ວັດວາອາຮາມ ເຈັບເປັນເອັນອຸ່ນ ກະຫຼາຍ ກໍຕ້ອງໄດ້ໄປ. ສ່ວນທາງນັ້ນແລ້ວ ຄັນໄປແລ້ວອາຍຸເຮົາສ່ຳນີ້ນະ ມັນກະເຮົາເຮັດຕາມພໍພຽງທີ່ມີຄວາມສາມາດເຮັດໄດ້ຫັ້ນນະ. ແຕ່ວ່າໂຕຮັກບ້ານເກີດນີ້ແມ່ນຂ້ານ້ອຍເອົາລົງໃສ່ເລິກທາງດ້ານເຫື່ອແຮງ ຂໍແຕ່ວ່າເພິ່ນເຮັດຫຍັງກະ ຄັນພໍເປັນແນວໃດກະໄປ. ບາງຄັ້ງກໍອາດຊິເປັນພຸ້ນແຫຼ້ວ ຮອດເມືອງລາວ ເວລາເພິ່ນເປີດໂຕທ້າຍປີນີ້ບໍ່ ຫຼືຕົ້ນປີໜ້າແນວໃດ ອັນນີ້ກໍຍັງບໍ່ຮູ້ລາຍລະອຽດ. ຖ້າມີລາຍລະອຽດແລ້ວຈະລົງເວົ້າສູ່ຟັງວ່າ ພວກຄະນະເຮົາຊິໄປລາວ ແຕ່ວ່າຮູ້ນີ້ນັກເຕະບານນີ້ແມ່ນປີໜ້າ ປີ 2026 ເດືອນ 12 ປີໜ້າ. ແຕ່ວ່າຮັກບ້ານເກີດເຮົານີ້ອາດຊິໄປກ່ອນ ເພາະວ່າໜຶ່ງເພິ່ນກໍຕ້ອງຊິໄດ້ໄປສະເໜີຄະນະບໍລິຫານ ຄະນະຜູ້ປຶກສານີ້ ຮັກບ້ານເກີດນີ້ໃຫ້ແກ່ທາງສະຖານທູດອາເມລິກາປະຈຳລາວ ໃຫ້ກະຊວງທີ່ກ່ຽວຂ້ອງ ອາດຊິເປັນກະຊວງການລາວສ້າງຊາດ ກະຊວງການຕ່າງປະເທດ ກະຊວງພາຍໃນ ກົມ ຕມ ເດ້ ໂອ້ ຫຼາຍໆກະຊວງ ຄືຊິປະມານສີ່ຫ້າກະຊວງວ່າໄດ້. ສະນັ້ນກໍຊິໄດ້ໄປເຮັດທາງລາວໃຫ້ ການຈັດຕັ້ງໃຫ້ຖືກຕ້ອງລະຫວ່າງສອງປະເທດ ລະຫວ່າງອາເມລິກາ ແລະ ລາວ ຖືກຕ້ອງຕາມກົດໝາຍ. ດັ່ງນັ້ນນະ ເຮົາຈຶ່ງສາມາດໄດ້. ຄືສ່ວນຕົວຂ້າພະເຈົ້ານີ້ ຄັນເພິ່ນບໍ່ອອກພັບບລິກ ຫຼືວ່າບໍ່ໄດ້ອະນຸຍາດຈາກທ່ານປະທານທັງສອງ ມັນກໍຊິບໍ່ສາມາດເອົາອອກໄດ້ຫັ້ນນະ. ດຽວນີ້ກໍຄິດວ່າຂໍ້ມູນສ່ຳນີ້ກໍຄືຊິບໍ່ມີບັນຫາ ເພິ່ນວ່າເພິ່ນມອບວຽກໃຫ້ເປັນຜູ້ເຮັດກ່ຽວກັບເລື່ອງນີ້ ເປັນຜູ້ປຶກສາອີກຜູ້ໜຶ່ງ ສັງກັດຢູ່ໃນ ຄັນຊິວ່າແລ້ວເປັນຮ່ວມກັບທ່ານຄຳຜຸຍ ມະນີແສງຫັ້ນນະ ຢູ່ຜູ້ປຶກສາເກົ້າທ່ານຫັ້ນນະ ມີຮ່ວມຜູ້ຂ້ານຳຜູ້ໜຶ່ງຢູ່ຫັ້ນ. ກໍຂໍຂອບອົກໃຈທາງປະທານສອງຜູ້ປຶກສາ ແລະ ຄະນະບໍລິຫານທີ່ເຫັນດີໃຫ້ຂ້າພະເຈົ້າມາຮ່ວມຢູ່ໃນວຽກງານຮັກບ້ານເກີດນີ້ເນາະ. ອັນອື່ນແທ້ບໍ່ມີຫຍັງ ມີຂ່າວຫຍັງຊິບອກນະຄັບ. ສ່ວນຫຼາຍຂ້າພະເຈົ້າກໍຕິດຕາມຊ່ອງຢູ່ ໂດຍສະເພາະນາງແກ້ວຢູ່ແຂວງຄຳມ່ວນກໍຕິດຕາມ ແລະ ຄຳຫຼ້າບໍ ແລະ ຊ່ອງທ້າວອຸ່ນຢູ່ເທັກຊັສຫັ້ນກໍເບິ່ງນຳຢູ່ເດີ. ພວກນາງຫຼອກນາງລີນີ້ກໍເບິ່ງນຳ ຕິດຕາມນຳຢູ່ ກໍເຫັນວ່າເຮັດໄດ້ດີ. ຂໍໃຫ້ຊ່ອງຈົ່ງປັງໆເດີ ໃຫ້ມີວິວຫຼາຍໆ ໄດ້ເງິນຫຼາຍໆ. ມີໂອກາດເມືອລາວກໍຊິໄປຢາມແດ່ແກ້ວ ເພາະວ່າເຈົ້າເອງກໍຫາຊັບສະໄຄຣບເບີໃຫ້ອ້າຍເຖິງ 11 ຄົນພຸ້ນ ອ້າຍຈື່ຢູ່ໃດ໋ ໃຜເຮັດໃຜຊ່ອຍອ້າຍນະ. ອ້າຍກໍບໍ່ແມ່ນເປັນຄົນທີ່ຍັງບໍ່ທັນໄດ້ເຂົ້າເຖິງຂັ້ນຊິຫຼົງລືມ ເພາະວ່າເຮັດໄດ້ ຈື່ໄດ້ ເວົ້າໄດ້ ຄືຂ້າພະເຈົ້າເວົ້ານີ້ແຫຼະ. ກໍເຈ້ຍນັ້ນນ້ອຍໆໃບໜຶ່ງ ແລ້ວກໍຈົດ ແລ້ວກໍແລ້ວ ເວົ້າໄປ ວ່າອັນໃດມັນຜິດພາດກໍ ອັນບໍ່ຄັກບໍ່ແນ່ ເຮົາກໍບໍ່ສົມຄວນ ເຮົາກໍບໍ່ອອກຫັ້ນນະ. ດັ່ງນັ້ນແລ້ວນີ້ ຂອບໃຈອີກເທື່ອໜຶ່ງ ທ່ານປະທານຄຳຜຸຍ ມະນີແສງ ແລະ ທ່ານແສງສຸແວງ ພ້ອມດ້ວຍຄະນະ ທີ່ເຫັນດີໃຫ້ຂ້າພະເຈົ້ານີ້ເຂົ້າມານັ່ງຢູ່ໃນບອດຜູ້ປຶກສາຂອງ organization ຂອງອັນນັ້ນ foundation ຂອງອັນຮັກບ້ານເກີດນີ້ເນາະ. ດັ່ງນັ້ນລະ ບໍ່ມີຫຍັງຕື່ມອີກ ມີແນວໃດຈະສົ່ງຂ່າວ ຫຼືວ່າມີຫຍັງສຳຄັນໆ ຊິສົ່ງຂ່າວໃຫ້ຮູ້ ແລ້ວກໍຊິເວົ້າແບບຊີ້ລະ. ບາງບ່ອນກໍປ່ຽນສະຖານທີ່ ຄັນມັນຝົນບໍ່ຕົກບໍ່ຫຍັງ ມັນບໍ່ມີຫຍັງກໍອອກໄປເວົ້າຢູ່ນອກຢູ່ນາກໍນັ້ນ ແລ້ວກໍມັນບໍ່ໄດ້ມີຫຍັງ ອາດຈະແມ່ນເອົາສຽງເພງສຽງຫຍັງໄປສູ່ກັນຟັງ ແລ້ວກໍອັນອື່ນແທ້ບໍ່ມີຫຍັງ. ຂໍຈົບຄລິບລຸງເດດລາວຕ່າງແດນໄວ້ພຽງເທົ່ານີ້. ແລະກະຫວັງວ່າທາງເຊື້ອຊາດລາວເຮົາ ຫຼືວ່າຜູ້ທີ່ຖືກຈັບເມືອຫັ້ນ ກະຊິດີໃຈສ່ວນໜຶ່ງ ເພາະວ່າເຮົາມີອົງກອນໜຶ່ງຕັ້ງຂຶ້ນແລ້ວຫັ້ນນະ ເພື່ອຊຸກຍູ້ ແລະ ຊ່ວຍຊູ ແຕ່ວ່າຊ່ວຍໄດ້ສ່ຳໃດ ອັນນັ້ນແມ່ນເລື່ອງທາງເຫື່ອແຮງຂອງທາງຄະນະບໍລິຫານ ແລະ ຜູ້ປຶກສາຂອງຮັກບ້ານເກີດເຮົາ. ເຮົາຈະບໍ່ເວົ້າວ່າຊ່ອຍຫຍັງ ແຕ່ວ່າແມ່ນເນັ້ນໜັກໃສ່ຊ່ອຍພວກໄອ້ຖືກຈັບເຊື້ອຊາດລາວທີ່ເມືອ ເພື່ອບໍ່ຢາກໃຫ້ເອົາພວກນີ້ໄປຢູ່ຕ່າງປະເທດ ຢູ່ລີເບຍ ຢູ່ປະເທດອື່ນໆຫັ້ນນະ. ທຸກກັບຍາກກໍຂໍໃຫ້ຢູ່ເມືອບ້ານເກີດເຮົາ ແຕ່ຂໍແຕ່ວ່າເມືອແລ້ວກໍໃຫ້ປະຕິບັດຕາມຕໍ່ກົດໝາຍບ້ານເມືອງຂອງລາວເຮົາ ຖືວ່າເພິ່ນ ລັດຖະບານລາວກໍຖືວ່າເປັນຄົນກວ້າງຂວາງທຳມະດາ ແລ້ວເຮົາອອກມາແລ້ວນີ້ ເຮົາຜິດຫຍັງ ມັນແມ່ນຄະດີ ມັນແມ່ນທາງອາເມລິກາຜິດເດ້ ບໍ່ແມ່ນນັ້ນ. ໂຊ ນອກເໜືອຈາກພວກມາ ຄືຊິເວົ້າໃນຄລິບໜຶ່ງຫັ້ນແຫຼະ ມາແລ້ວບໍ່ກັບບໍ່ຫຍັງ ມາທາງດ້ານພາສປອດບໍ່ຫຍັງ ອັນນັ້ນເຂົາເຈົ້າກັບເມືອໄດ້. ແຕ່ວ່າໄດ້ຍິນຂ່າວກໍຫຼາຍຄົນກໍກັບເມືອແລ້ວ ໂດຍຕົນເອງ ໂດຍປີ້ຍົນຕົວເອງ ບໍ່ເຖິງຂັ້ນໃຫ້ຈັບກຸມດອກ ກໍມີຫຼາຍກັບຄືນຢູ່. ໂອເຄ ຂໍຂອບອົກຂອບໃຈ ແລະ ຂໍຈົບໄວ້ອີກເທື່ອໜຶ່ງ ຂໍຈົບຄລິບລຸງເດດລາວຕ່າງແດນໄວ້ພຽງເທົ່ານີ້. ບາຍ ພົບກັນຄລິບໜ້າ.